ຕົວນີ້ແມ່ນໝໍ້ໄຟ ໝໍ້ໄຟທີ່ໃສ່ໄວ້ເກັບໄຟໃນຍາມກາງຄືນ ເພື່ອຈະໄຕ້ໄຟໃນຍາມກາງຄືນ. ໂຕນີ້ແມ່ນອັນໝໍ້ໄຟເກົ່າຈາກລົດ ຖອດອອກຈາກລົດ ຖອດອອກຈາກລົດຍົນ ຫຼືວ່າລົດໃຫຍ່ ປະມານ 65 ແອມເອົາ. ແຕ່ອັນ ຖ້າໃຜອັນ ຢາກຊື້ໜ່ວຍໃໝ່ກະຊື້ໜ່ວຍໃໝ່ກະໄດ້ ບໍ່ເປັນຫຍັງ. ອັນນີ້ເປັນໝໍ້ໄຟທີ່ເຮົາໃສ່ໃນລະບົບໂຊລາຂອງເຮົາ. ເຮົາຖອດອອກມາຈາກໝໍ້ໄຟລົດເກົ່າ ທີ່ວ່າລົດເຮົາສະຕາດບໍ່ໄດ້ແລ້ວ ລະເຮົາເອົາໂຕນີ້ມາໃສ່ເປັນອັນ ເກັບໄຟໄວ້ໃຊ້ໃນຍາມກາງຄືນ. ໂຕນີ້ແມ່ນ 65 ແອມ ແລ້ວກະ 12 ໂວນ ໃຊ້ໄດ້ ດອກໄຟພັດລົມນີ້ ໂອ້ ໃຊ້ໄດ້ໝົດຄືນ.